ເຊິ່ງໃນປີ 2025 ຜ່ານມານີ້, ດ່ານພາສີສາກົນພູເກືອ ແຂວງອັດຕະປື ໄດ້ຮັບຕົວເລກມອບໝາຍແຜນຈັດເກັບລາຍຮັບຈາກພາສີປະຈຳແຂວງ ກໍຄືກົມພາສີຈຳນວນ 144 ຕື້ກີບ ແລະ ຜ່ານການຈັດເກັບຕົວຈິງແມ່ນໄດ້ເກີນແຜນ 92 ຕື້ກວ່າກີບ. ທ່ານ ສີມອນ ອຸທິຄູນ ຫົວໜ້າດ່ານພາສີສາກົນພູເກືອ ໄດ້ໃຫ້ຮູ້ວ່າ ໃນປີ 2025 ດ່ານພາສີສາກົນພູເກືອ ແຂວງອັດຕະປື ໄດ້ຮັບຕົວເລກມອບໝາຍແຜນຈັດເກັບລາຍຮັບຈາກພາສີປະຈຳແຂວງ ກໍຄືກົມພາສີຈຳນວນ 144 ຕື້ກີບ, ຜ່ານການຈັດຕັ້ງປະຕິບັດຕົວຈິງໝົດປີ 2025 ສາມາດເກັບລາຍຮັບໄດ້ 236 ຕື້ກວ່າກີບ, ເທົ່າກັບ 164.31 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 92 ຕື້ກວ່າກີບ, ທຽບໃສ່ໄລຍະດຽວຂອງປີຜ່ານມາ ເພີ່ມຂຶ້ນ 59.68 ສ່ວນຮ້ອຍ. ສາເຫດທີ່ພາໃຫ້ຈັດເກັບລາຍຮັບຢູ່ດ່ານພາສີສາກົນພູເກືອໄດ້ຕາມແຜນການ ແລະ ລື່ນແຜນການ ແມ່ນຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຄະນະພັກ, ຄະນະນຳສູນກາງ ແລະ ທ້ອງຖິ່ນ, ບວກກັບຄວາມເປັນເອກະພາບ ແລະ ການຮ່ວມມືຈາກພາກສ່ວນທີ່ກ່ຽວຂ້ອງ. ທີ່ສຳຄັນແມ່ນຍ້ອນຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ທີ່ໄດ້ຮັບມອບໝາຍຂອງເຈົ້າໜ້າທີ່ພາສີປະຈຳດ່ານ, ຈຶ່ງເຮັດໃຫ້ມີຜົນສຳເລັດຫຼາຍດ້ານ. ພ້ອມນີ້ກໍມີບັນດາກົດໝາຍ, ບົດແນະນຳ, ຄຳສັ່ງ, ແຈ້ງການຕ່າງໆ ເປັນບ່ອນອີງການຈັດຕັ້ງປະຕິບັດ, ຈຶ່ງເຮັດໃຫ້ການຈັດເກັບລາຍຮັບໃນ 1 ປີຜ່ານມາ ປະຕິບັດໄດ້ລື່ນແຜນການ. ທ່ານ ສີມອນ ອຸທິຄູນ ຫົວໜ້າດ່ານພາສີສາກົນພູເກືອ ແຂວງອັດຕະປື ໄດ້ໃຫ້ຮູ້ຕື່ມວ່າ ໃນປີ 2026 ນີ້ ທາງພາສີປະຈຳດ່ານສາກົນພູເກືອຈະສືບຕໍ່ການນຳພາຊີ້ນຳດ້ານການເມືອງແນວຄິດໃຫ້ພະນັກງານລັດຖະກອນດ້ວຍຫຼາຍຮູບການ, ໂດຍການເຜີຍແຜ່ເຊື່ອມຊຶມຄຳສັ່ງ ແລະ ລະບຽບການຕ່າງໆ ທີ່ພັກລັດວາງອອກໃນແຕ່ລະໄລຍະ ເພື່ອໃຫ້ເຂົາເຈົ້າມີແນວຄິດອຸ່ນອຽງ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາ, ນັບຖືລະບຽບວິໄນ, ມີຄວາມສາມັກຄີເປັນເອກະພາບໃນທຸກດ້ານ, ມີຄວາມຫ້າວຫັນ ແລະ ສາມາດເຮັດຫຼ້ອນໜ້າທີ່ທີ່ຂັ້ນເທິງມອບໝາຍໃຫ້, ເພີ່ມທະວີວຽກງານປ້ອງກັນຄວາມສະຫງົບຂອບເຂດພາຍໃນດ່ານ ແລະ ນອກດ່ານ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ປາສະຈາກຊ່ອງວ່າງ ແລະ ຮັບປະກັນໄດ້ຕໍ່ກົດໝາຍລະບຽບການກຳນົດ. ສຸມໃສ່ການກວດກາ, ລາດຕະເວນ, ສະກັດກັ້ນສິນຄ້າເຄື່ອງຂອງລັກລອບໜີພາສີໃນທຸກຮູບແບບ, ທັງພາຍໃນດ່ານ ແລະ ນອກດ່ານ, ເພີ່ມທະວີຄວາມຮັບຜິດຊອບຕໍ່ວຽກງານວິຊາສະເພາະໃນແຕ່ລະກຸ່ມວຽກໃຫ້ເຂັ້ມແຂງ ແລະ ຮັບປະກັນການບໍລິການດ້ວຍຄວາມວ່ອງໄວ, ຖືກຕ້ອງ ແລະ ທ່ວງທັນເວລາ. ສູ້ຊົນຈັດເກັບລາຍຮັບໃຫ້ໄດ້ຕາມຄາດໝາຍທີ່ທາງການຈັດຕັ້ງມອບໝາຍໃຫ້, ເອົາໃຈໃສ່ປະຕິບັດມະຕິກອງປະຊຸມຂອງກົມພາສີໃຫ້ໄດ້ຮັບໝາກຜົນ, ສືບຕໍ່ເລັ່ງທວງສະສາງລະບອບ IM8 ແລະ IM5 ທີ່ຍັງຄ້າງສາງໃນປີຜ່ານມາ, ສືບຕໍ່ສະເໜີຫາກົມພາສີກ່ຽວກັບການຈົດຮັບ, ຈົດຈ່າຍເງິນມອບທີ່ຍັງຄ້າງສະສາງ, ສືບຕໍ່ຜັກດັນຊຸກຍູ້ໃຫ້ບໍລິສັດທີ່ມາເຄື່ອນໄຫວນຳເຂົ້າສົ່ງອອກໃຫ້ມີເງື່ອນໄຂກ້າວສູ່ບໍລິສັດມາດຕະຖານ AEO.